ຂ້ອຍຊື່ນ້ຳແປ້ງ. ຂ້ອຍຫາກໍຍ້າຍຈາກຊຽງຂວາງມາຢູ່ຕຽນກວາງໄດ້ 1 ເດືອນກວ່າແລ້ວ. ຂ້ອຍເປັນນັກສຶກສາລາວ. ຂ້ອຍກັງວົນຫຼາຍ. ຂ້ອຍກໍຍັງບໍ່ຮູ້ພາສາຫວຽດເທື່ອ. ຂ້ອຍຫາກໍໄດ້ຮູ້ວ່າແຂວງຕຽນກວາງແມ່ນແຂວງໜຶ່ງທີ່ຕັ້ງຢູ່ເຂດພູດອຍຂອງຫວຽດນາມ. ແຕ່ຕອນນີ້ຂ້ອຍໄດ້ກັງວົນໜ້ອຍລົງແລ້ວ. ຂ້ອຍຖືກຕ້ອນຮັບໂດຍຄູອາຈານ ແລະ ໝູ່ເພື່ອນຂອງຂ້ອຍ. ຂ້ອຍກໍຮູ້ສຶກວ່າບໍ່ຄິດຮອດເຮືອນຫຼາຍປານໃດແລ້ວ. ມື້ນີ້ຂ້ອຍໄດ້ຮຽນພາສາຫວຽດກັບໝູ່ຄົນລາວ 12 ຄົນ. ຫຼາຍຄົນໄດ້ບອກວ່າພາສາຫວຽດຍາກຫຼາຍ, ແຕ່ຂ້ອຍພະຍາຍາມຮຽນຮູ້. ສະບາຍດີ ສະບາຍດີ ພ້ອມນ້ອງມາຮອດມະຫາວິທະຍາໄລຕົ້ນເຊົ້າຕຽນກວາງ. ມື້ນີ້ພວກເຮົາຮຽນພາສາຫວຽດ. ຕອນທີ່ພວກນ້ອງມາຮຽນຢູ່ນີ້ໃໝ່ໆ ພວກນ້ອງຮູ້ສຶກກັງວົນຫຼາຍ, ແຕ່ອາຈານ ແລະ ໝູ່ເພື່ອນຢູ່ນີ້ເຮັດໃຫ້ນ້ອງປະທັບໃຈຫຼາຍ. ນ້ອງ ແລະ ໝູ່ເພື່ອນຈະພະຍາຍາມຕັ້ງໃຈຮ່ຳຮຽນ ແລະ ພະຍາຍາມຮຽນຮູ້ເພີ່ມເຕີມກ່ຽວກັບດິນແດນທີ່ເຕັມໄປດ້ວຍປະຫວັດສາດ ແລະ ປະເພນີນີ້. ບົດຮຽນທຳອິດກໍມ່ວນຫຼາຍ, ພາສາຫວຽດກໍມ່ວນລະບໍ, ອາຈານກໍໃຈດີອີກ. ຂ້ອຍເລີ່ມມັກພາສາຫວຽດແລ້ວ. ທຸກໆມື້ ພໍ່ແມ່ຂອງຂ້ອຍກໍໂທຫາຂ້ອຍເພື່ອຖາມວ່າ ຂ້ອຍມາທີ່ນີ້ແມ່ນເປັນແນວໃດ. ເພາະວ່ານີ້ແມ່ນຄັ້ງທຳອິດທີ່ຂ້ອຍອອກຈາກບ້ານໄກ ແລ້ວຂ້ອຍກໍບໍ່ຮູ້ພາສາຫວຽດນາມຕື່ມອີກ. ເຫັນວ່າຊີວິດການເປັນຢູ່ຢູ່ຫໍພັກຂອງໂຮງຮຽນແມ່ນຄົບຖ້ວນພໍສົມຄວນ, ພໍ່ແມ່ກໍວາງໃຈຫຼາຍ. ສະບາຍດີແມ່. ໂດຍ ສະບາຍດີລູກ. ເປັນຫຍັງເດີ ສະບາຍດີລູກ ໄປຢູ່ພຸ້ນນະ ເປັນຫຍັງເດີ ມີຄູອາຈານບອກສອນລູກບໍ່? ເປັນຫຍັງເດີ ລູກຢູ່ພຸ້ນນະ ສະໜຸກສະບາຍບໍ່ ຄືຢູ່ນຳພໍ່ແມ່ຢູ່ພີ້ບໍ່? ໂດຍ. ດີຫຼາຍແມ່ ການເປັນຢູ່ຢູ່ນີ້ກະສະດວກສະບາຍຄືຢູ່ເຮືອນເຮົາເລີຍ. ຈຸອາຈານເພິ່ນກະດູແລດີ. ອັນນີ້ແມ່ນອັນຄູອາຈານຂອງລູກເດີ. ຝາກຄູອາຈານເນາະ ລູກເຕົ້າກໍຢູ່ທາງນັ້ນ ກໍຝາກຄູອາຈານເບິ່ງໃຫ້ແດ່ ເປັນບໍ່ເປັນກໍຝາກຄູອາຈານທາງນັ້ນເດີ ສອນໃຫ້ລູກເດີ ໃຫ້ໄດ້ເປັນອັນຄົນດີບໍ ເຮັດຫຍັງໄດ້ກໍໃຫ້ອາຈານທາງນັ້ນເບິ່ງໃຫ້ແດ່ ຝາກລູກຝາກຫຼານໝົດທຸກຄົນນັ້ນແຫຼະ. Anh chị ở bên đó thì yên tâm, vì các cháu ở bên này là sẽ được các thầy cô của nhà trường sẽ quan tâm trong việc hướng dẫn dạy học cũng như là trong chăm lo trong cái điều kiện trong cái cuộc sống sinh hoạt hàng ngày. Chúng tôi sẽ cố gắng làm những gì tốt nhất để dành cho các cháu. ບາຍບາຍ. ຄູອາຈານສອນຢູ່ທີ່ນີ້ກໍເອົາໃຈໃສ່ພວກເຮົາຫຼາຍ. ບາງຄັ້ງຖາມວ່າພວກເຮົາຂາດຫຍັງບໍ່? ພວກເຮົາຕ້ອງການຫຍັງບໍ່? ເພື່ອຄູອາຈານສາມາດຊ່ວຍພວກເຮົາ. ນັກສຶກສາຫວຽດນາມກໍເປັນມິດຫຼາຍ. ບັນດາເອື້ອຍອ້າຍກໍໄດ້ຊ່ວຍເຫຼືອພວກເຮົາຢ່າງສຸດໃຈ. ນີ້ແມ່ນຄັ້ງທີ 10 ທີ່ມະຫາວິທະຍາໄລຕົ້ນເຈົ້າໄດ້ມອບທຶນການສຶກສາໃຫ້ແກ່ນັກສຶກສາຈາກປະເທດລາວຈຳນວນ 66 ຄົນ ໃນວິຊາອາຊີບທີ່ແຕກຕ່າງກັນເຊັ່ນ ການຄຸ້ມຄອງທີ່ດິນ, ຄຸ້ມຄອງວັດທະນະທຳ, ການບັນຊີ, ການຢາ, ການພະຍາບານ, ຄູອະນຸບານ, ການບໍລິການທ່ອງທ່ຽວ. ປັດຈຸບັນມີນັກສຶກສາລາວ 20 ກວ່າຄົນທີ່ຮຽນຈົບແລ້ວກັບບ້ານ ເພື່ອຊອກຫາວຽກເຮັດງານທຳທີ່ກົງກັບວິຊາການຝຶກອົບຮົມ. ອ້າຍເຢີຢ່າງ ຍົວເຢຍ ແມ່ນແບບຢ່າງໜຶ່ງ. ອ້າຍເຢີຢ່າງ ຍົວເຢຍ ຈົບຈາກການສຶກສາຈາກຂະແໜງວັດທະນະທຳ ແລະ ການທ່ອງທ່ຽວ ມະຫາວິທະຍາໄລຕົ້ນເຈົ້າໃນປີ 2023. ເມື່ອກັບຄືນໄປລາວ, ລາວໄດ້ຖືກຮັບ ສະໝັກເຂົ້າເຮັດວຽກຢູ່ໂຮງແຮມເມືອງແທ່ງ ນະຄອນຫຼວງວຽງຈັນ. ຜູ້ຈັດການຢູ່ທີ່ນັ້ນຍັງໄດ້ຕີລາຄາສູງໃນຄວາມສາມາດການເຮັດວຽກຂອງອ້າຍເຢີຢ່າງຍົວະເຢຍ. Giới có năng lực làm việc rất tốt. Tôi tin rằng thì bạn ấy sẽ phát huy được những năng lực của mình và những cái gì bạn ấy đã học được ở Việt Nam thì bạn ấy đã áp dụng trong công việc rất là nhiều. Và cái vấn đề ngôn ngữ bạn ấy nói được tiếng Việt thì đã giúp bạn ấy có một cái lợi thế trong công việc. Và bạn ấy cũng là một cái cầu nối rất tốt trong công việc của bản thân mình, là cầu nối giữa tất cả các người Lào và tất cả các người Việt cùng với nhau. ນັ້ນກໍແມ່ນແຮງບັນດານໃຈໃຫ້ນັກສຶກສາລາວທີ່ກຳລັງສຶກສາຢູ່ມະຫາວິທະຍາໄລເຕີນຈາວ ພະຍາຍາມຮຽນໃຫ້ໄດ້ດີ. ເຮົາຮຽນຕາມຕົວຈິງຫັ້ນນະ ມັນໄດ້ໄວ. ໄວຮຽນ. ພີ່ນ້ອງໄປຢູ່ດົນແລ້ວຫວາ? ໄປຮຽນດົນລະ? ຫາກະມາໄດ້ເດືອນໜຶ່ງ. ຫາກະມາ. ມີຫຍັງທີ່ບໍ່ຮູ້ກໍຖາມຈຸອັນອາຈານເຂົາ ແລ້ວກໍຈຸເອື້ອຍຈຸອ້າຍຢູ່ອັນລຸ້ນກ່ອນຫັ້ນນະກໍໄດ້. ໂດຍ ໂດຍ. ຖ້າຢາກຮູ້ແບບເຮົາບໍ່ຕ້ອງອາຍຫຍັງຫັ້ນນະ ເຮົາຈຶ່ງເກັ່ງໄວຫັ້ນນະ. ສ່ວນເລື່ອງພາສາຫຍັງບໍ່ຮູ້ນະ ເຮົາກໍຖາມຈຸລຸ້ນອ້າຍລຸ້ນເອື້ອຍເວົ້າຢູ່ຫັ້ນນະ. ກ່ອນຈະມາຮ່ຳຮຽນຢູ່ທີ່ນີ້, ຂ້ອຍກໍໄດ້ຍິນຄົນເວົ້າຮອດເຂດຮ່ອງຮອຍການປະຕິວັດລາວ ຢູ່ໝູ່ບ້ານດາບ້ານ ແລະ ໝູ່ບ້ານຫຼາງງ່ອຍ, ບ້ານມິບັງ, ເມືອງອຽນເຊີນ, ເຊິ່ງແມ່ນສະຖານທີ່ສ້າງຕັ້ງກອງປະຊຸມໃຫຍ່ແນວໂຮມອິດສະຫຼະ ໄດ້ເລືອກຕັ້ງລັດຖະບານຕໍ່ຕ້ານລາວ ແລະ ຄະນະກຳມະການບັນຊາການແນວລາວອິດສະຫຼະ. ສະຖານທີ່ທ່ານ ສຸພານຸວົງ ແລະ ສະຫາຍ ໄກສອນ ພົມວິຫານ ດຳລົງຊີວິດ ແລະ ເຮັດວຽກແຕ່ເດືອນມິຖຸນາ 1950 ຫາທ້າຍປີ 1951 ແລະ ໄດ້ຮັບຄວາມເອົາໃຈໃສ່ ແລະ ຊ່ວຍເຫຼືອຢ່າງຫຼວງຫຼາຍ. ນີ້ແມ່ນສະຖານທີ່ສະແດງໃຫ້ເຫັນສາຍສຳພັນມິດຕະພາບທີ່ເປັນມູນເຊື້ອອັນສະໜິດສະໜົມລະຫວ່າງປະຊາຊົນສອງປະເທດຫວຽດນາມ ລາວ. ມີໜ້າຢູ່ທີ່ນີ້ ນັກສຶກສາລາວໄດ້ຮຽນຮູ້ຫຼາຍຂຶ້ນກ່ຽວກັບເວລາທີ່ສະໄໝເຈົ້າສຸພານຸວົງ ແລະ ສະຫາຍ ໄກສອນ ພົມວິຫານ ດຳລົງຊີວິດ ແລະ ເຮັດວຽກຢູ່ຕຽນກວາງ ຫວຽດນາມ. Em cảm ơn Hội hữu nghị Việt Nam Lào đã đưa chúng em đi tham quan khu di tích lịch sử, nơi ở và làm việc của Hoàng thân Souphanouvong tại xã Mỹ Bằng, huyện Yên Sơn, tỉnh Tuyên Quang. Đến đây em cũng hiểu hơn thời gian Hoàng thân Souphanouvong đã làm việc tại đây. Em hứa em sẽ cố gắng học tập để mai sau em về phát triển đất nước của em. Các cháu cũng đã đi và được nghe để các cháu hiểu thêm về cái nguồn gốc lịch sử của cách mạng Việt Nam, rồi thì của lịch sử cách mạng Lào, và cũng hiểu thêm được cái mối quan hệ tình đoàn kết giữa Việt Nam và Lào, để các cháu từ đó mà có cái động lực cũng như là có tạo cho mình một cái sự phấn đấu làm sao mà để mà kết nối và làm tăng thêm cái mối tình đoàn kết hữu nghị thắm thiết giữa Việt Nam và Lào. ເຂດຮ່ອງຮອຍການປະຕິວັດຢູ່ຕຽນກວາງ ແມ່ນສະຖານທີ່ມໍລະດົກແຫ່ງຊາດ, ເປັນແຫຼ່ງທີ່ມາຂອງສຶກສາມູນເຊື້ອຄວາມສາມັກຄີຫວຽດນາມ-ລາວ. ພາຍຫຼັງການພົວພັນທາງການທູດລະຫວ່າງລາວເວົ້າລວມ ແລະ ແຂວງຊຽງຂວາງເວົ້າສະເພາະ, ແຂວງຕຽນກວາງ ແລະ ແຂວງຊຽງຂວາງ ໄດ້ສ້າງຕັ້ງສາຍສຳພັນມິດຕະພາບທີ່ເປັນມູນເຊື້ອຢ່າງເປັນທາງການ. ພາຍຫຼັງທີ່ໄດ້ລົງນາມໃນບົດບັນທຶກຮ່ວມມືໃນໄລຍະປີ 2012 ຫາປີ 2015. ນັບແຕ່ນັ້ນເປັນຕົ້ນມາ, ມີການຮ່ວມມື ແລະ ການເຄື່ອນໄຫວແລກປ່ຽນລະຫວ່າງສອງແຂວງໄດ້ດຳເນີນຫຼາຍຢ່າງ. ການນຳແຂວງຕຽນກວາງກໍໄດ້ໄປຢ້ຽມຢາມແຂວງຊຽງຂວາງຫຼາຍຄັ້ງ. ແຂວງຕຽນກວາງຍັງໄດ້ຊ່ວຍເຫຼືອແຂວງຊຽງຂວາງຫຼາຍຢ່າງ ເຊັ່ນ ຊ່ວຍເຫຼືອພືດ, ສາຍພັນ, ເຕັກນິກໃນຂົງເຂດກະສິກຳ ແລະ ລ້ຽງສັດ, ຊ່ວຍເຫຼືອດ້ານການແພດເພື່ອປົກປ້ອງພະຍາດໂຄວິດ-19. ສອງແຂວງກໍຕັ້ງໜ້າຮ່ວມມືໃນຂອບຂົງເຂດວັດທະນະທຳ, ທ່ອງທ່ຽວ, ການພົບປະແລກປ່ຽນກັບປະຊາຊົນ. ຈັດຕັ້ງຄະນະນຳຫຼາຍຄະນະໄປຢ້ຽມຢາມ ແລະ ເຮັດວຽກ ຊອກຫາໂອກາດລົງທຶນ ແລະ ຮ່ວມມື. ບັນດາຂົງເຂດວັດທະນະທຳ, ທ່ອງທ່ຽວ, ຖະແຫຼງຂ່າວ ແລະ ການສື່ສານ ກໍໄດ້ຮັບການເພີ່ມທະວີການແລກປ່ຽນ ແລະ ຮ່ວມມືເພື່ອແນໃສ່ຊຸກຍູ້ການຮ່ວມມື. ໃນວັນບຸນເດັກນ້ອຍຫວຽດນາມໃນແຕ່ລະປີ, ແຂວງຊຽງຂວາງກໍໄດ້ເຂົ້າຮ່ວມ ແລະ ເຂົ້າຮ່ວມການສະແດງວັດທະນະທຳດ້ວຍ. ມະຫາວິທະຍາໄລຕົ້ນເຈົ້າ ແລະ ມະຫາວິທະຍາໄລວິສະວະກຳເຕັກໂນໂລຊີຕຽນກວາງ ກໍໄດ້ຮັບນັກສຶກສາລາວເຂົ້າຮຽນເປັນຈຳນວນຫຼວງຫຼາຍ. ຍັງໄດ້ມອບທຶນການສຶກສາຈາກແຂວງໃຫ້ນັກສຶກສາລາວອີກຫຼາຍທຶນ. ຄັ້ງທຳອິດທີ່ຂ້ອຍໄດ້ສະຫຼອງບຸນປີໃໝ່ໄກບ້ານ, ຂ້ອຍຄິດຮອດບ້ານຫຼາຍ, ແຕ່ກໍແປກໃຈຫຼາຍ. ຄູອາຈານຢູ່ທີ່ນີ້ກໍໄດ້ຈັດງານໃຫ້ພວກຂ້ອຍຢ່າງໃຫຍ່ໂຕ, ບໍ່ຕ່າງຫຍັງຈາກຢູ່ລາວເລີຍ. ພວກເຮົາກໍໄດ້ໄປຊື້ອາຫານໃນມື້ບຸນປີໃໝ່ນຳກັນ. ໄດ້ຈັດພາອາຫານ ແລະ ຂັນໝາກໄມ້ ກະກຽມໃນມື້ບຸນປີໃໝ່ລາວ. ລຸ້ນອ້າຍ ແລະ ເອື້ອຍກໍໄດ້ເລົ່າໃຫ້ຟັງວ່າ ໄດ້ຈັດແບບນີ້ທຸກປີ. ມີທັງຄູອາຈານ ແລະ ເພື່ອນຫວຽດນາມສະເຫຼີມສະຫຼອງບຸນປີໃໝ່ຮ່ວມກັນ, ມັນມ່ວນຫຼາຍ. ທຸກໆຄົນຢາກກ່າວຄຳຂອບໃຈໃຫ້ກັບຄູອາຈານ ແລະ ໝູ່ເພື່ອນຢູ່ທີ່ນີ້. Tuổi em mà xa quê hương nhưng mà cái trường vẫn tổ chức lễ hội hay là Tết cho bọn em, bọn em được nhận quà, được sự quan tâm của các thầy cô ở trong trường. Rất là cảm ơn các thầy. Em cũng rất là vui. Nhân dịp Tết Bun Pi Mai này, em thay mặt cho các bạn sinh viên Lào đang học tại trường Đại học Tân Trào, tỉnh Tuyên Quang, chúc các bác, các thầy cô giáo, các bạn sinh viên Việt Nam luôn luôn mạnh khỏe, hạnh phúc, thành công. ມື້ນີ້ພວກເຮົາໄດ້ຮັບຂອງຂວັນຫຼາຍຢ່າງຈາກລຸງປ້າຢູ່ກອງບັນຊາການແຂວງຕຽນກວາງ, ໜ່ວຍຊ່ວຍເຫຼືອນັກສຶກສາຂອງແຂວງຊຽງຂວາງ. ໃນນັ້ນກໍໄດ້ມີຂອງຂວັນຈາກລຸງປ້າຢູ່ສະມາຄົມນັກທຸລະກິດແຂວງຕຽນກວາງ ແລະ ສະມາຄົມມິດຕະພາບຫວຽດນາມລາວ. ດີໃຈທີ່ສຸດ. ພວກເຮົາມີຄວາມສຸກຫຼາຍໃນວັນປີໃໝ່ລາວ ແລະ ມີການແລກປ່ຽນວັດທະນະທຳຕື່ມອີກ. ຂ້ອຍຟ້ອນຍັງບໍ່ງາມຫຼາຍ, ແຕ່ຂ້ອຍຍັງໄດ້ສະແດງໃຫ້ບັນດາລຸງປ້າ, ຄູອາຈານ ແລະ ໝູ່ເພື່ອນຢູ່ທີ່ນີ້ເບິ່ງເພື່ອແນະນຳວັດທະນະທຳລາວ. ນັກສຶກສາຫວຽດນາມກໍໄດ້ຟ້ອນຮ້ອງເພງກັບພວກເຮົາ. ພວກເຮົາກໍໄດ້ຮ້ອງ ແລະ ຟ້ອນເພງຫວຽດນາມທີ່ສວຍງາມຫຼາຍເພງ, ໃນນັ້ນມີກ່ຽວກັບຕຽນກວາງນຳອີກ. ໝູ່ຂອງຂ້ອຍຖາມວ່າ ເປັນຫຍັງຈຶ່ງບໍ່ເລືອກຮຽນຢູ່ນະຄອນຫຼວງຮ່າໂນ້ຍ, ແຕ່ເລືອກມາຢູ່ຕຽນກວາງແທນ? ແທ້ຈິງແລ້ວ, ພື້ນແຜ່ນດິນ ແລະ ປະຊາຊົນຕຽນກວາງແມ່ນໜ້າຮັກ. ມີຫຼາຍສິ່ງທີ່ໜ້າສົນໃຈຢູ່ທີ່ນີ້. ຄັ້ງທຳອິດທີ່ມາຮອດແຂວງ ປູຊະນີຍະສະຖານທີ່ພິເສດເຕີນເຈົ້າ, ຢ້ຽມຢາມບ້ານນາເໜືອ, ສາລາເຕີນເຈົ້າ, ຕົ້ນໄມ້ໃຫຍ່ເຕີນເຈົ້າ, ບັນດາສະຖານທີ່ນັກສຶກສາລາວພຽງແຕ່ຮູ້ຈັກຜ່ານປຶ້ມ ແລະ ໜັງສືພິມ, ບັນດາບົດລາຍງານກ່ຽວກັບຊີວິດການເປັນຢູ່ຂອງລຸງໂຮ ແລະ ບັນດາອົງການສູນກາງຫວຽດນາມ ໃນໄລຍະສົງຄາມຕ້ານຈັກກະພັດລ່າເມືອງຂຶ້ນຝຣັ່ງ ໄດ້ຮັບຟັງຈາກບັນດານັກສຶກສາລາວດ້ວຍຄວາມຮູ້ສຶກ ແລະ ເຄົາລົບ. ນີ້ແມ່ນບົດຮຽນປະຕິບັດທີ່ມີຄຸນຄ່າຢ່າງແທ້ຈິງ, ຊ່ວຍໃຫ້ນັກສຶກສາລາວເຂົ້າໃຈຕື່ມອີກ, ມີຄວາມຮັກແພງປະຫວັດສາດ ແລະ ຮີດຄອງປະເພນີປະຕິວັດຂອງຫວຽດນາມ ທີ່ພວກຂ້ອຍໄດ້ເລືອກເພື່ອເປັນແບບຢ່າງ. Đây là lần đầu tiên em và các bạn sinh viên Lào đến đây thăm Tân Trào. Chúng em rất là xúc động khi được nghe kể cuộc đời hoạt động cách mạng của Bác tại Tân Trào, Tuyên Quang. Chắc chắn là em và các bạn sẽ còn trở lại đây nhiều lần nữa ạ. Khi em về Lào, em sẽ kể cho các bạn, người thân Về khu di tích lịch sử Tân Trào này ạ. Nếu có điều kiện thì em sẽ đưa một người lên đây để tìm hiểu nhiều hơn ạ. ເວລາຜ່ານໄປໄວຫຼາຍ, ຢູ່ໄປຢູ່ມາກໍໄດ້ເດືອນປາຍແລ້ວຢູ່ແຂວງຕຽນກວາງ. ຂ້ອຍຍັງໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງຢູ່ທີ່ນີ້. ຂ້ອຍໄດ້ລົງທະບຽນເຂົ້າຮຽນຂະແໜງວັດທະນະທຳ ແລະ ທ່ອງທ່ຽວທີ່ຢູ່ມະຫາວິທະຍາໄລເຕີນເຈົ້າ. ຂ້ອຍຈະດຸໝັ່ນຮ່ຳຮຽນໃຫ້ໄດ້ດີ ເພື່ອກັບຄືນໄປພັດທະນາແຂວງຊຽງຂວາງ ຄືກັບລຸ້ນອ້າຍເອື້ອຍທີ່ຈົບໄປແລ້ວ. ກັບຄືນໄປປະເທດລາວ, ຂ້ອຍຈະເລົ່າໃຫ້ທຸກຄົນຮູ້ກ່ຽວກັບຕຽນກວາງ, ກ່ຽວກັບມະຫາວິທະຍາໄລເຕີນເຈົ້າຂອງພວກເຮົາ. ຂ້ອຍຫວັງວ່າຈະກາຍເປັນເອກອັກຄະລັດຖະທູດ, ບໍ່ວ່ານ້ອຍພຽງໃດກໍ